ເມື່ອຍເນາະ. ເມື່ອຍບໍ່? ໂດຍ ໂດຍ ເມື່ອຍ ເມື່ອຍທຸກຄົນ. ນີ້ແຫຼະ ຄູ່ທີສາມ. ໂອ້ ເຕັມແລ້ວເນາະ. ອ່ະ ພື້ ເຕັມແລ້ວທຸກຄົນ. ຊິເອົາຈັກພັນມື້ນີ້? 2000. ເອົາຄູ່ໄວ້ ເອົາຄູ່ມາໄວ້ ຖື ອ່ະ ນຶກວ່າຊິໄດ້ຈັກໂລມື້ນີ້ເນາະ? ຊິໄດ້ຈັກໂລ? ເອົາຈັກ 3 ໂລ. ເອົາ 3 ໂລ. ສະບາຍດີ. ມື້ນີ້ບ່າວເລ່ກັບໃຜ? ກັບລູກຊາຍມາເກັບກາເຟເນາະ. ໂດຍ ດີວ່າ ໂດຍ ມາ ເຮົາມາເກັບກາເຟພີ່ນ້ອງ ອອກມາສວນເດີ. ນີ້ແຫຼະກາເຟເຮົາໄດ້ ເບິ່ງນີ້ ໄດ້ຄູ່ໜຶ່ງແລ້ວ. ດຽວນີ້ຢູ່ລາວກະໂລໜຶ່ງ 9000 ກີບພີ່ນ້ອງ ເປັນກາເຟກາຕິມໍເນາະ. ໂອ້ ກະບໍ່ໄດ້ໄປຊົນນະບົດພີ່ນ້ອງ ບໍ່ໄດ້ໄປຫາຜູ້ແສບຜູ້ສາວ ອອກມາສວນເນາະ. ນີ້ເປັນໄດ້ຊິຖ່າຍບັນຍາກາດເກັບກາເຟໃຫ້ເບິ່ງ ແລ້ວກະມາເບິ່ງວ່າສວນບ່າວເລ່ໝາກຫຼາຍຫຼືບໍ່. ຝາກຕິດຕາມເດີ ຂອບໃຈຫຼາຍ ຂອບໃຈ. ໂດຍ ໂດຍ ໄປພີ່ນ້ອງ ນີ້ສວນກາເຟ ສວນບ່າວເລ່ເນາະ. ມັນກະຍັງສຸກບໍ່ທັນຫຼາຍພີ່ນ້ອງ ກາເຟ. ນີ້ພີ່ນ້ອງ ເລີ່ມສຸກໆແດ່ແລ້ວເນາະ. ເພື່ອຊິໃຫຍ່ສ່ຳນີ້ ໝາກສ່ຳນີ້ກະໃຊ້ເວລາປະມານຢູ່ ປີນີ້ເປັນປີທີສາມພີ່ນ້ອງ ປີທີສາມຈັ່ງໄດ້ສ່ຳນີ້ເນາະ. ປັດຈຸບັນນີ້ກະໂລໜຶ່ງ 9000 ພີ່ນ້ອງ 9000 ກີບ ບໍ່ທັນຮອດ 10000 ເນາະ. ເປັນກາເຟພັນເຕ້ຍນັ້ນນີ້ແຫຼະ. ນີ້ກໍອອກມາສວນທຸກຄົນ ອອກມາເກັບກາເຟ ຂາຍກາເຟໄດ້ເງິນແລ້ວ ຈັ່ງຊິອອກໄປບ້ານນອກຊົນນະບົດຫັ້ນນະ ຖ້າມີເວລາເດີ. ກະຂໍໂທດ FC ທີ່ບໍ່ໄດ້ລົງຄລິບສີ່ຫ້າມື້ພີ່ນ້ອງ ບໍ່ສະບາຍແດ່ ຕິດທຸລະແດ່ເນາະ. ມື້ນີ້ກໍອອກມາສວນທຸກຄົນ ເກັບແຕ່ໝາກເຫຼືອງໆຈັ່ງຊີ້ທຸກຄົນ. ກໍຝາກໃຫ້ກຳລັງໃຈບ່າວເລ່ຄືເກົ່າເດີພີ່ນ້ອງເນາະ. ນີ້ແຫຼະ ຊ່ວງນີ້ກໍເປັນຊ່ວງເກັບກາເຟຢູ່ທາງບ້ານ ເພາະວ່າທາງບ້ານປູກກາເຟເປັນຫຼັກ ສ່ວນຫຼາຍທາງບ້ານບ່າວເລ່. ຢູ່ລາວເຂົາເອີ້ນວ່າກາເຟກາຕິມໍເນາະ. ທາງຝັ່ງໄທເຮົາຍັງບໍ່ຮູ້ພີ່ນ້ອງວ່າຊື່ແນວໃດ. ເພາະວ່າເຂດນີ້ມັນເປັນເຂດແບບວ່າໜາວທຸກຄົນ ໜາວຄ້າຍໆກັບປາກຊ່ອງເນາະ. ຍາມເຊົ້າມີໝອກມີຫຍັງໜາວ. ທາງລາວຕາມທີ່ບ່າວເລ່ຮູ້ຈັກຫັ້ນນະ ແຕ່ວ່າພື້ນທີ່ທີ່ສາມາດປູກກາເຟໄດ້ແບບນີ້ ມີແຕ່ເມືອງປາກຊ່ອງ ແລ້ວກະເມືອງທ່າແຕງ ບ້ານບ່າວເລ່ ແລ້ວກະເມືອງດາກຈຶງເນາະ. ບໍ່ຮູ້ວ່າເຂດອື່ນກະປູກໄດ້ຫຼືບໍ່. ສ່ວນມາກກາເຟອັນນີ້ມັນຈະຢູ່ແບບວ່າ ມັນມັກອາກາດໜາວນະທຸກຄົນ ອາກາດໜາວ ອາກາດເຢັນ. ຖ້າອາກາດຮ້ອນນະ ປູກມັນບໍ່ເກີດນະ. FC ມາຫຼິ້ນມາທ່ຽວຊ່ວງນີ້ກໍ ໂອ້ຍ ໜ້າຊິໄດ້ຊິມກາເຟສົດຊີ້ແຫຼະ. ດິນກໍບໍ່ໃຫຍ່ພີ່ນ້ອງ ໂຕປູກນີ້ກໍປະມານ 2000 ເບ້ຍ. ປີນີ້ກໍປູກໃໝ່ຕື່ມອີກປະມານ 3000 ໄດ້ 5000 ເບ້ຍນະ ປະມານ 1 ເຮັກຕາລວມທັງເບິດ. ກໍບໍ່ສູ້ມີເວລາເດີນທາງໄປຖ່າຍຄລິບພີ່ນ້ອງ ເພາະວ່າຖ້າບໍ່ເກັບຈັ່ງຊີ້ກັບທາງບ້ານ ເພາະວ່າເຂົາລັກຫັ້ນນະທຸກຄົນ ເຂົາຂີ້ລັກນະ ຂີ້ລັກມາເກັບມາອີ່ສັງຂອງເຮົານີ້ແຫຼະ. ເຕັມຖັງນ້ອຍໆ ອັນນີ້ກໍໜ້າຊິປະມານເກືອບ 2 ກິໂລ. ຂອບຄຸນ ຂອບຄຸນ FC ຫຼາຍເດີ ທີ່ຕິດຕາມບ່າວເລ່ມາຕະຫຼອດ. ກາເຟກາຕິມໍ ທາງລາວເພິ່ນເອີ້ນວ່າ ທາງໄທໜ້າຊິແມ່ນກາຕິມໍຄືກັນ ຫຼືວ່າຈັ່ງໃດບໍ່ຮູ້. ມີກົກນີ້ກໍໝາກຫຼາຍທຸກຄົນ ແຕ່ຍັງບໍ່ໄດ້ສຸກ. ອີກປະມານອາທິດໜຶ່ງຊິສຸກ. ສວນກໍຈັ່ງຊີ້ ເປັນ ທາງນັ້ນກໍເປັນຫ້ວຍນ້ຳເນາະ. ນີ້ກໍເລີ່ມສຸກເຫຼືອງໆແດງໆໄປຊີ້ແຫຼະ. ເມື່ອຍເນາະ. ເມື່ອຍບໍ່? ໂດຍ ໂດຍ ເມື່ອຍ ໂອ້ ເມື່ອຍທຸກຄົນ. ນີ້ແຫຼະ ຄູ່ທີສາມ ເກັບແຖວນີ້ແຫຼະ. ເມື່ອຍຫຼາຍ ອອກມາສວນທຸກຄົນມື້ນີ້ເນາະ ອອກມາສວນເນາະ. ໂດຍ ໂດຍ ດີວ່າ ໂດຍ ໂດຍ ໂດຍ. ຈະຮຽນຫ້ອງໃດແລ້ວ? ຫ້ອງສາມ ຫ້ອງ ປ.3 ປ.3 ຮຽນ ປໍກຽມເນາະ. ໂດຍ ໂດຍ ຈະຍ່າງເອົາບໍ່? ແມ່ນເນາະ. ຍ່າງເອົາ ໂດຍ. ມື້ນີ້ເຂົ້າປ່າພີ່ນ້ອງ ເຂົ້າສວນ ອອກມາສວນເກັບກາເຟກັບລູກຊາຍ. ຊື່ຫຍັງ? ບອກ FC ໄວ້. ຊື່ທ້າວປັອບປີ້ ທ້າວປັອບປີ້. ໂດຍ ຕິວ່າ ໂດຍ. ອາຍຸຈັກປີແລ້ວ? 2 ປີ 2 ປີ. ອໍ ງົວຊິໄດ້ຈັກໂລພີ່ນ້ອງມື້ນີ້? ມັນຮ້ອນແດດກໍເລີຍນັ່ງພັກນີ້ ຢູ່ສວນເກັບກາເຟມາກັບລູກຊາຍຊື່ທ້າວປັອບປີ້. ລູກຢາກໄດ້ຫຍັງໄປໂຮງຮຽນ? ລົດຖີບບໍ່ ຈະວ່າ? ລົດຖີບ ລົດຖີບ. ໂດຍວ່າ ໂດຍ ຢາກໄດ້ລົດຖີບ. ເປັນຢູ່ບໍ່ຄັບ? ເປັນ ຢາກໄດ້ລົດຖີບ. ສະບາຍດີ FC ໄວ້ ສະບາຍດີ FC ຕິ ສະບາຍດີໄວ້. ສະບາຍດີ ພີ່ນ້ອງເນາະ ໂດນພີ່ນ້ອງບໍ່ໄດ້ມາໄຮ່ມາສວນ ມີແຕ່ເລາະຊົນນະບົດ. ມື້ນີ້ກະອອກມາຫາເບິ່ງສວນກາເຟ ກາເຟກໍເລີ່ມສຸກແດ່ພີ່ນ້ອງເອີຍ. ເບິ່ງໜ້າກະເສົ້າເມື່ອຍ. ຝາກຕິດຕາມບ່າວເລ່ເດີ ດຽວຊິຖ່າຍໄປເລື້ອຍໆ ພີ່ນ້ອງ ເລັກນ້ອຍໃຫ້ເບິ່ງ ພໍໄດ້ມີຄລິບລົງເນາະ. ກະຂໍໂທດທີ່ບໍ່ໄດ້ລົງຄລິບສາມສີ່ມື້ແລ້ວ. ບາຍບາຍ ບາຍ. ໂອ້ ເຕັມແລ້ວເນາະ. ອ່ະ ພື້ ເຕັມແລ້ວທຸກຄົນ. ຊິເອົາຈັກພັນມື້ນີ້? 2000 2000. ໄປໂຮງຮຽນເນາະ. ໂດຍ ຕິວ່າ ໂດຍ. ໂອ້ຍ ຂະຫຍັນເກັບກາເຟທຸກຄົນ. ມັນກະສຸກບໍ່ຫຼາຍ ສຸກເລັກໆນ້ອຍໆ ແນວນີ້ແຫຼະ. ນີ້ແຫຼະສວນກະ ພໍໄດ້ເງິນເຕີມນ້ຳມັນລົດໄປຖ່າຍຄລິບພີ່ນ້ອງ. ຝາກຕິດຕາມເດີ ໃຫ້ກຳລັງໃຈເນາະ ເນາະ ປັອບປີ້ເນາະ. ໂດຍວ່າ ໂດຍ. ພຸ້ນ ໃກ້ຄ່ຳແລ້ວ ຕາເວັນທຸກຄົນ ມືດຝົນ ຄ້າຍໆຝົນຊິຕົກ. ກະຫຼາຍຢູ່ ຫາກສຸກບໍ່ທັນເຕັມທີ່ພີ່ນ້ອງ. ໂອ້ ພຸ້ນ ເພິ່ນເກັບໝົດບໍ່? ໂດຍ ບໍ່ລືມຕິວ່າ ໂດຍວ່າ. ໄປເກັບກາເຟພີ່ນ້ອງ ຊິຖ່າຍເປັນຈຸດເປັນຈ້ຳໃຫ້ເບິ່ງເດີ ບໍ່ວ່າມື້ນີ້ຊິໄດ້ຈັກຮ້ອຍພີ່ນ້ອງ 100 ບາດ. ນີ້ ກົກສຸກກະສຸກ ນີ້ ເລີ່ມສຸກແດ່ ຖາງຫຍ້າໄປນຳ. ຫົກພີ່ນ້ອງເອີຍ ດົນບໍ່ໄດ້ມາສວນ. ຈິບກາເຟໄປນຳເລີຍ. ກົກນີ້ສຸກຫຼາຍເຕີບ. ສູ້ໆ ສູ້ໆ ຍົກສອງນິ້ວ ສູ້ໆ ເຮັດແນວນີ້ ສູ້ໆ. ມາຢູ່ຮົ່ມໄວ້ ມາຢູ່ຮົ່ມໄວ້. ຮ້ອນບໍ່? ຮ້ອນ ຮ້ອນເນາະ. ໂດຍ ຕິ ໂອ້ຍ ເພິ່ນລືມຕະຫຼອດພີ່ນ້ອງເອີຍ. ໂດຍ ຍັງນ້ອຍເດີ ເພິ່ນອາຍຸ 4 ປີ 4 ປີ 5 ປີລະ. ເກັບກາເຟພີ່ນ້ອງ ເອົາຄຸໄວ້ ເອົາຄຸມາໄວ້ ຖື ອ່ະ. ວ່າຊິໄດ້ຈັກໂລມື້ນີ້ເນາະ? ຊິໄດ້ຈັກໂລ? ເອົາຈັກ 3 ໂລ ເອົາ 3 ໂລ. ພໍບໍ່? ພໍບໍ່ສ່ຳນັ້ນ? ພໍເນາະ. ໂດຍ ໂດຍ 3 ໂລ. ໝາກສຸກດີຢູ່ ກົກນີ້ ສຸກຫຼາຍເນາະ. ປົງຕິ ປົງ ປົງຊິດິນ. ເກັບກາເຟໄປຂາຍທຸກຄົນ. ຊິໄດ້ເທົ່າໃດເດ້ມື້ແລງນີ້? ໄປໄດ້ເຕີມນ້ຳມັນລົດ. ຈັ່ງຊີ້ແຫຼະ ອາຊີບຢູ່ແຖວບ້ານ ທາງບ້ານເຮົາເລີຍ ກໍສ່ວນຫຼາຍກໍປູກກາເຟ ເກັບກາເຟພີ່ນ້ອງ. ສ່ວນມາກເຮັດອາຊີບຫຼັກໆ ແມ່ນປູກກາເຟ. ນາບໍ່ໄດ້ສູ່ເຮັດປານໃດ ຖ້າເຮັດກໍເປັນໄຮ່ ໄຮ່ເຂົ້າຕາມພູຕາມຫຍັງຫັ້ນນະ. ບັນຍາກາດກະຢູ່ຕາມພູເຂົາພູດອຍຄືກັນນີ້ແຫຼະພີ່ນ້ອງ ກັບທາງເມືອງດາກຈຶງ. ມັນສຸກຍັງບໍ່ໄດ້ເຕັມທີ່ທຸກຄົນ. ມື້ໜ້າຈະໄດ້ມາອີກ ຖ້າມັນສຸກແຮງໆ ດຽວເປັນຈັ່ງໃດກະຊິມາເກັບອີກ ຊິຖ້າເບິ່ງຕອນສຸກແຮງໆ ເບິດໃນສວນນີ້ ຊິເປັນແນວໃດທຸກຄົນເນາະ. ເກັບກະຄ່ອຍລະມັດລະວັງ ສ່ວນຫຼາຍເອົາແຕ່ສີແດງໆ ຈັ່ງຊີ້ ຖ້າປົນຂຽວ ເຂົາກໍແບບວ່າບໍ່ຢາກຊື້ຫັ້ນນະ ເພາະວ່າເຂົາເອົາໄປອິ້ວ ທຸກຄົນ ໄປເຮັດໝາກອິ້ວ ປອກເປືອກອອກນີ້ ແລ້ວກໍຕາກແຫ້ງ ແລ້ວກໍໄປເຮັດກາເຟຂົ້ວກາເຟຫຍັງ. ແຕ່ວ່າເອົາເລີຍ ເກັບມາຈັ່ງຊີ້ກໍໄປຂາຍຈັ່ງຊີ້ເລີຍ ແລງໆ ພຸ້ນລະຊິໄປຂາຍ ບໍ່ຮູ້ວ່າຊິໄດ້ຈັກຮ້ອຍ. 300. 300 ເອົາ 300 ເນາະ. ໂດຍບໍ່? ໂດຍ. ໂດຍ 300 ໂອ້ຍ ເອົາໜ້ອຍແທ້ 300. 800. 800. ເອີ. ແມ່ຕາຈະເອົາ 800 ບາດ. ໃຫ້ເຮົາເກັບຫຼາຍໆ ໃຊ້ເງິນ 5 ລ້ານ. ໂອ້ 5 ລ້ານເພິ່ນວ່າ. ໝາກຂຽວບໍ່ໄດ້ເອົາໄປຕາກ. ໝາກຂຽວເອົາໄປຕາກບໍ່? ເອີ. ໂດຍຕິ ບໍ່ລືມ ບໍ່ລືມໄປ. ເອີ. ບໍ່ເວົ້າເອີເດີ ເວົ້າໂດຍເດີ. ເອີ. ໂດຍ. ລືມໄວແທ້. ລືມໄວ. ບໍ່ລືມຕິແຫຼະ. ມັນກໍໄປດ້ວຍລະ. ມືດຝົນນີ້ທຸກຄົນ ພຸ້ນແລ້ວ. ບໍລິເວນນັ້ນປູກໃໝ່ພີ່ນ້ອງ ກຳລັງປູກປີນີ້ປະມານ 3,000 ກວ່າເບ້ຍ. ອັນນີ້ບໍລິເວນທີ່ເບົາເລ່ເກັບນີ້ກະປູກຕອນນີ້ໃຊ້ໄດ້ເວລາມາກະປະມານ 3 ປີແລ້ວຫັ້ນນະ ມັນກະເລີຍຈັ່ງໃຫຍ່ສ່ຳນີ້. ເພາະວ່າກາເຟອັນນີ້ 3 ປີມັນຈຶ່ງໝາກພີ່ນ້ອງ 3 ປີຈຶ່ງມີໝາກເນາະ. ແລ້ວກໍໝາກຕະຫຼອດເລີຍແຕ່ລະປີແບບນີ້ ກະເຮັດໄປແລ້ວທຸກຄົນກໍພໍໄດ້ຊື້ນ້ຳໝູກນ້ຳມັນເດີນທາງໄປຖ່າຍຄລິບແດ່. ຄັນບໍ່ເຮັດກໍບໍ່ມີເງິນ ເຮັດຢູທູບກໍບໍ່ພໍຊິລອດດອກ. ເກັບເບິດບໍ່? ໂດຍບໍ່? ໂດຍ. ວ່າໂດຍເດີ. ລືມຕະຫຼອດເລີຍ. ມັນເຄີຍຈະຕັດຄລິບຂ້ອຍ. ເອີ ບໍ່ເລີຍ ເກັບບັກພິກ. ເກັບບັກພິກ ເກັບຢູ່ໃສ? ຢູ່ສວນເຮົາເອງ. ສວນເຮົາເອງ? ເອີ. ຂໍອະນຸຍາດເກັບກາເຟກ່ອນທຸກຄົນ ຢ້ານບໍ່ໄດ້. ດຽວມື້ອື່ນເພິ່ນກໍໄປໂຮງຮຽນ ມື້ອື່ນມື້ຮືນີ້ ວັນຈັນ ບໍ່ໄດ້ຊື້ຂະໜົມໃຫ້ເພິ່ນໄປໂຮງຮຽນ. ເປັນຈັ່ງໃດກໍຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈເບົາເລ່ຄືເກົ່າ ກັບລູກຊາຍ ເພື່ອເປັນກຳລັງໃຈສູ້ກັບວຽກກັບງານພີ່ນ້ອງເນາະ. ກະວິດີໂອນີ້ກະມີຫຍັງຫຼາຍພີ່ນ້ອງ ຂໍອວຍພອນໃຫ້ເອັຟຊີທຸກຄົນ ຈົ່ງຢູ່ດີມີແຮງເດີ. ບຸນເຂົ້າພັນສາ ບໍ່ແມ່ນ ອອກພັນສາ ຢູ່ດີມີແຮງ ປະສົບຜົນສຳເລັດໃນໜ້າທີ່ການງານທຸກຢ່າງເດີ. ສູ້ໆ ທຸກຄົນ ແຂງແຮງຄັບ. ຂອບຄຸນ ຂອບຄຸນທີ່ຕິດຕາມຮັບຊົມເບົາເລ່ມາຕະຫຼອດ. ເບົາເລ່ກໍຈັ່ງຊີ້ແຫຼະ ວຽກງານກໍເຮັດສວນເຮັດຫຍັງໄປ ບໍ່ໄດ້ລົງຄລິບກໍມາສວນມາຫຍັງພີ່ນ້ອງ. ມື້ນີ້ກໍເລີຍຖ່າຍໃຫ້ພີ່ນ້ອງເບິ່ງ ຢຸດຄລິບກໍ 4-5 ມື້ແລ້ວ ບໍ່ມີເວລາແດ່ ຄືເຫັນນີ້ແຫຼະ. ຈັກຢາກຖາງຫຍ້າ ຫຍ້າກໍຮົກ ຈັກຢາກເກັບກາເຟ ຈັກຢາກແລ່ນໄປຖ່າຍຄລິບ ໂອ້ຍ ຫຼາຍວຽກພີ່ນ້ອງ. ກໍໄວ້ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ນົບສະບາຍດີໄວ້. ສະບາຍດີ. ນົບໃໝ່ ມ້ຽນກ່ອນ. ໂດຍ ສະບາຍດີ ບາຍບາຍ ບາຍທຸກຄົນ.